ສະບາຍດີ ມື້ນີ້ມາສານເຂີງເນາະ ເຂີງຕາຖີ່ໆເນາະ ຕາບໍ່ໄດ້ຫ່າງປານໃດ. ເອົາຕອກມາວາງເຈັດເສັ້ນເນາະ ຝັ່ງລະສາມເສັ້ນ ຝັ່ງລະສາມເສັ້ນ ເສັ້ນຢູ່ເຄິ່ງກາງຫັ້ນຕອກເປັນຄູ່ ເອີ້ນເປັນໜຶ່ງເສັ້ນ ເສັ້ນ B ມັນ ເອີ້ນເປັນໜຶ່ງເສັ້ນ ເສັ້ນກາງສອງເສັ້ນເປັນຄູ່ ແລ້ວເຮົາເຮັດເປັນເສັ້ນໜຶ່ງເນາະ. ບາດນີ້ເຮົາກໍເອົາສອງເສັ້ນມາສານເປັນເສັ້ນ B ຄືກັນ ສອງເສັ້ນນີ້ເອີ້ນເປັນເສັ້ນດຽວ ເປັນເສັ້ນ B ເນາະ. ບາດນີ້ເຮົາສານຍົກສອງ ຂ້າມໜຶ່ງ ຍົກສອງ ອັນນີ້ເປັນເສັ້ນແລກເນາະ ແຕ່ວ່າເຮົາເອີ້ນເປັນເສັ້ນສູນເນາະ. ບາດນີ້ເສັ້ນສານແທນນີ້ເອົາເສັ້ນດຽວເນາະ ເສັ້ນສານແທນເອົາເສັ້ນດຽວ ໝາຍຄວາມວ່າຂ້າມໜຶ່ງ ຍົກສາມ ຂ້າມໜຶ່ງ ອັນນີ້ເສັ້ນຕໍ່ໄປ ຂ້າມສອງ ຍົກໜຶ່ງ ເຄິ່ງກາງນັ້ນ ແລ້ວກໍຂ້າມສອງ. ເສັ້ນຕໍ່ໄປ ຍົກສອງ ຂ້າມສາມ ຍົກສອງ. ແລະເສັ້ນຕໍ່ໄປອີກ ຂ້າມໜຶ່ງ ຍົກສອງ ຂ້າມໜຶ່ງ ຍົກສອງ ຂ້າມໜຶ່ງ. ເສັ້ນຕໍ່ໄປອີກ ຂ້າມສອງ ຍົກສາມ ຂ້າມສອງ. ເຮົາກໍມາຈັດແປງເນາະ ແລ້ວມາອວຍມາຝັ່ງນີ້ ອວຍມາຝັ່ງນີ້ກໍຄືກັນເນາະ. ເຮົາເລີ່ມສານນີ້ ເຮົາກໍຂ້າມສອງ ຍົກສາມ ຂ້າມສອງ ສອງເສັ້ນເຄິ່ງກາງເຮົາເອີ້ນເປັນເສັ້ນໜຶ່ງເດີ ເປັນເສັ້ນ B ມັນເອີ້ນເປັນເສັ້ນດຽວ. ແລ້ວເສັ້ນຕໍ່ໄປ ຍົກໜຶ່ງ ຂ້າມສອງ ຍົກໜຶ່ງ ຂ້າມສອງ ຍົກໜຶ່ງ. ແລ້ວເສັ້ນຕໍ່ໄປ ຍົກສອງ ຂ້າມສາມ ຍົກສອງ. ເສັ້ນຕໍ່ໄປອີກ ຂ້າມໜຶ່ງ ຍົກສອງ ຂ້າມໜຶ່ງ ຍົກສອງ ຂ້າມໜຶ່ງ. ເສັ້ນຕໍ່ໄປ ຂ້າມສອງ ຍົກສາມ ຂ້າມສອງ. ເສັ້ນຕໍ່ໄປ ຍົກໜຶ່ງ ຂ້າມສອງ ຍົກໜຶ່ງ ຂ້າມສອງ ຍົກໜຶ່ງ. ນີ້ເນາະ ນີ້ເສັ້ນຜ່າໃຈກາງເນາະ ເສັ້ນຜ່າໃຈກາງສອງເສັ້ນກາງ ອັນນີ້ມັນຈຸດໃຈກາງເນາະ ນີ້ຈຸດໃຈກາງຂອງມັນ. ບາດນີ້ເຮົາກໍມາສານຝັ່ງນີ້ຄືກັນເນາະ ໝາຍຄວາມວ່າຍົກໜຶ່ງເສັ້ນເຄິ່ງກາງຫັ້ນ ແລ້ວກໍຂ້າມສອງ ຍົກສອງໄປເລີຍທັງສອງຟາກ. ບາດນີ້ເຮົາມາຂ້າມສາມເສັ້ນຈຸດໃຈກາງນັ້ນເນາະ ຫຼັງຈາກນັ້ນກໍຍົກສອງ ຂ້າມສອງອອກໄປສອງຂ້າງ. ແລ້ວກໍຕໍ່ໄປຂ້າມໜຶ່ງເສັ້ນຈຸດໃຈກາງນັ້ນ ແລ້ວກໍຍົກສອງ ຂ້າມສອງອອກໄປສອງຂ້າງ. ເສັ້ນຕໍ່ໄປຍົກສາມເສັ້ນເຄິ່ງກາງ ແລ້ວກໍຂ້າມສອງ ຍົກສອງອອກໄປສອງຟາກຂ້າງ. ນີ້ເຮົາສານແບບນີ້ໄປເລື້ອຍໆເນາະ ແລ້ວເຮົາກໍມາອວຍຝັ່ງນີ້ ຝັ່ງນີ້ກໍເຮັດຄືກັນເນາະ. ນີ້ເຮົາຍົກໜຶ່ງເສັ້ນເຄິ່ງກາງ ແລ້ວກໍຍົກສອງ ຂ້າມສອງອອກໄປສອງຂ້າງ. ບາດນີ້ເຮົາຊິໄດ້ເຕັງສາມຢູ່ເຄິ່ງກາງນັ້ນ ເຕັງສາມເສັ້ນ ແລ້ວກໍຍົກສອງ ຂ້າມສອງອອກໄປ. ບາດນີ້ເຕັງໜຶ່ງເສັ້ນເຄິ່ງກາງ ແລ້ວກໍຍົກສອງ ຂ້າມສອງອອກໄປສອງຂ້າງ. ບາດນີ້ເຮົາມາເບິ່ງຕໍ່ໄປເນາະ ໝາຍຄວາມວ່າຂ້າມສາມເສັ້ນເຄິ່ງກາງນັ້ນ ທັບສາມເສັ້ນເຄິ່ງກາງນັ້ນ ແລ້ວກະສອງຟາກຂ້າງ ຂ້າມສອງ ຍົກສອງອອກໄປ ແລ້ວແມ່ນທັບໜຶ່ງເສັ້ນເຄິ່ງກາງນັ້ນບາດນີ້ ແລ້ວກະຂ້າມສອງ ຍົກສອງອອກໄປເນາະ ເຮັດໄປແບບນີ້. ເຮົາຈະສັງເກດເຫັນວ່າຢູ່ຈຸດໃຈກາງບ່ອນເຮົາສານ ມັນມີເສັ້ນ B ສອງເສັ້ນໄຂວ້ກັນຢູ່ເນາະ. ເຮົາຈະສັງເກດເຫັນວ່າມັນມີຂ້າມສາມ ຂ້າມໜຶ່ງ ຍົກສາມ ຍົກໜຶ່ງ ຂ້າມສາມ ຂ້າມໜຶ່ງ ຍົກສາມ ຍົກໜຶ່ງ ຂ້າມສາມ ຂ້າມໜຶ່ງ ຍົກສາມ ຍົກໜຶ່ງ ເປັນແນວນັ້ນໄປຕະຫຼອດ. ນີ້ ເບື້ອງນີ້ກໍຄືກັນ ຂ້າມສາມ ຂ້າມໜຶ່ງ ຍົກສາມ ຍົກໜຶ່ງ ຄືກັນເນາະ. ເບື້ອງນີ້ກໍຄືກັນ ຍົກສາມ ຍົກໜຶ່ງ ຂ້າມສາມ ຂ້າມໜຶ່ງ ຍົກສາມ ຍົກໜຶ່ງ ຂ້າມສາມ ຂ້າມໜຶ່ງ ໄປເນາະ. ຢູ່ເບື້ອງນີ້ກໍຄືກັນເນາະ ໝາຍຄວາມວ່າເປັນເສັ້ນ B ມັນເຄິ່ງກາງ ອັນນີ້ເຮົາສານເຄິ່ງກາງອອກເນາະ. ຖ້າວ່າເຮົາສານເປັນແລ້ວ ສານທາງຂອບເຂົ້າໄປກໍໄດ້ເນາະ ສານເຄິ່ງກາງໄປຫາຂອບ ສານຂອບຫາເຄິ່ງກາງ ແນວໃດກໍໄດ້ໝົດເນາະ. ຖ້າວ່າເຮົາບໍ່ເປັນ ເຮົາກໍສານເຄິ່ງກາງອອກໄປ. ໃຫ້ສັງເກດເບິ່ງ ຂ້າມໜຶ່ງ ແລ້ວກໍມາຂ້າມສາມເນາະ ແລ້ວກໍມາຍົກໜຶ່ງ ຍົກສາມ ຂ້າມໜຶ່ງ ຂ້າມສາມ ໝາຍຄວາມວ່າຜັດປ່ຽນກັນໄປແບບນັ້ນ. ມັນເປັນເສັ້ນ B ສອງເສັ້ນຜ່າກາງເນາະ ເຮົາຈະໄດ້ລາຍມັນອອກມາແບບນີ້. ອັນນີ້ແມ່ນສານລາຍສອງ ຄັດ B ເນາະ ສານລາຍສອງ. ເຮົາຍັງສານອອກມາອີກ ສານອອກໄປອີກ ອັນນີ້ຍັງບໍ່ທັນໄດ້ແລ້ວເນາະ ສານອອກໄປອີກ. ອັນນີ້ໝາຍຄວາມວ່າໃກ້ຈະແລ້ວແລ້ວ. ເຮົາສານມາໄດ້ປະມານໜຶ່ງເນາະ ໃກ້ຊິຮອດສຸດທ້າຍນີ້ ເຮົາກໍສານຖີ່ໆ ທັງສີ່ດ້ານສີ່ຂ້າງ ເຮົາສານຖີ່ໆ ສານລາຍສອງຄືເກົ່າ ແຕ່ວ່າເຮົາສານຖີ່ ເຮົາຈັດເຂົ້າໃຫ້ມັນແຈບກັນ ບໍ່ເຮັດໃຫ້ມັນເປັນຕາ ຄືເຄິ່ງກາງນັ້ນແມ່ນເຮົາເຮັດເປັນຕາເຄິ່ງເນາະ. ຕອນແຄມມັນນີ້ເຮົາເຮັດເພື່ອຄວາມແໜ້ນໜາ ເຮົາສານຖີ່. ເຄິ່ງອັນນີ້ບໍ່ແມ່ນເຄິ່ງຊ້ອນປາເດີ. ເຄິ່ງອັນນີ້ແມ່ນເຄິ່ງ ແຕ່ກ່ອນລະແມ່ນເຄິ່ງຮ້ອນຮຳເນາະ ຮ້ອນຮຳ ຮ້ອນເຂົ້າປາຍ. ສະໄໝກ່ອນນະ ເພິ່ນໃຊ້ເວລາຕຳເຂົ້າ. ດຽວນີ້ມັນມີໂຮງສີແລ້ວ ເພິ່ນກໍບໍ່ໄດ້ໃຊ້ເຄິ່ງຮ້ອນຮຳ ຮ້ອນເຂົ້າປາຍແບບນັ້ນ. ເຄິ່ງນີ້ເພິ່ນກໍໃຊ້ໄປຕາກປາບໍ ຫຼືວ່າໃສ່ຜັກ ໃສ່ໝາກໄມ້. ເວລາເຮົາລ້າງຜັກລ້າງຫຍັງ ເຮົາກໍເອົາໄປໃສ່ເນາະ ມັນຈະສະເດັດນ້ຳໄວ ຫຼືວ່າໃສ່ຕາກເມັດຜັກເນາະ ແກ່ນຜັກ ໃນຜັກ ເຮົາເອົາໄປຕາກກໍໃສ່ເຄິ່ງນີ້ເນາະ. ນີ້ເຮົາຈະສານໄດ້ປະມານນີ້ແລ້ວເນາະ. ບາດນີ້ເຮົາມາໃສ່ກົງເນາະ ໃສ່ກົງຂຶ້ນຂອບມັນເນາະ. ເຮົາໄດ້ກົງມາແບບນີ້ສອງກົງ ອັນນີ້ແມ່ນກົງນອກ ອັນນີ້ແມ່ນກົງໃນເນາະ ສອງກົງແບບນີ້. ແລ້ວເຮົາກໍເອົາກົງນອກໄວ້ທາງລຸ່ມ ແລ້ວເອົາກົງໃນໄວ້ທາງເທິງ. ເຮົາຈັດແປງໃຫ້ມັນສະເໝີກັນ. ຕອນນີ້ເຮົາເຂົ້າກົງເຂົ້າຂອບມັນນີ້ກໍຖືວ່າມັນຈະຍາກໜ້ອຍໜຶ່ງ ເຮົາຕ້ອງໄດ້ສີດນ້ຳເນາະ ສີດນ້ຳອ້ອມບ່ອນແຜ່ນເຮົາສານນີ້ ສີດນ້ຳເພື່ອໃຫ້ມັນອ່ອນ. ເວລາເຂົ້ານີ້ເຮົາກໍຕ້ອງໄດ້ໃຊ້ຄວາມແຮງໜ້ອຍໜຶ່ງເນາະ ໄດ້ຢຽບ ຢຽບເຂົ້າ ກົດເຂົ້າ ແລ້ວເຮົາກໍຈັບມັດບາດນີ້ເນາະ ເອົາກົງເຂົ້າທັງສອງຟາກເນາະ ທັງນອກທັງໃນ ແລ້ວເຮົາກໍໃສ່ຕອກມັດໄວ້ ເພື່ອໃຫ້ມັນຢູ່ຮູບຊົງຂອງມັນ ເຮົາໃສ່ຕອກມັດໄວ້. ເຮົາຕ້ອງໄດ້ຢຽບເຂົ້າແບບນີ້ເນາະ ບໍ່ຢຽບເຂົ້າແບບນີ້ມັນບໍ່ເຂົ້າ. ເວລາເຮົາຂຶ້ນຂອບກະດົງ ຫຼືວ່າຂຶ້ນຂອບເຄິ່ງ ເຮັດຄືກັນ ໄດ້ຢຽບເຂົ້າແບບນີ້ເນາະ ກົດລົງ ໃຊ້ຄວາມແຮງໜ້ອຍໜຶ່ງ ຢຽບເຂົ້າ ກົດລົງ ແລ້ວເຮົາກໍເຈາະໃຫ້ມັນເປັນທາງເນາະ ເປັນຮູເປັນທາງ ແລ້ວເຮົາກໍເອົາຕອກມາສອດເຂົ້າມັດ. ນີ້ເຮົາກໍສອດເຂົ້າມັດ. ເວລາເຮົາຈະມັດ ເຮົາກໍດຶງໃຫ້ມັນແໜ້ນ ເພື່ອໃຫ້ກົງນອກກັບກົງໃນໃຫ້ມັນ ເຂົ້າຈຳກັນເນາະ ມັນຕິດແປະກັນ ເຮັດໃຫ້ມັນແໜ້ນ. ແລ້ວເຮົາກໍມັດໄວ້. ນີ້ບ່ອນຕໍ່ໄປ ເຮົາກໍເຮັດຄືເກົ່າເນາະ ເຮັດໄປຈົນອ້ອມຮອບ. ນີ້ເຮົາກໍຢຽບເນາະ ຢຽບກົງນັ້ນລົງໃສ່ກັບແຜ່ນເຄິ່ງນີ້. ແລ້ວເຮົາກໍໃສ່ຕອກມັດໄວ້ ໃສ່ຕອກມັດໄວ້ແບບນີ້. ເຮົາຊິມັດຢູ່ທາງນອກ ຫຼື ມັດຢູ່ທາງໃນກໍໄດ້ ວ່າແຕ່ເຮົາ ມັນງ່າຍບ່ອນໃດເຮົາກໍມັດໂລດເນາະ. ກິ້ວຢູ່ທາງນອກກໍໄດ້ ກິ້ວຢູ່ທາງໃນກໍໄດ້ ນີ້ເນາະ. ເຮັດແບບນີ້ໄປຈົນຮອບແຫຼະພີ່ນ້ອງ. ໃນເມື່ອເຮົາເຮັດອ້ອມຮອບແລ້ວ ເຮົາກໍມາຕັດສ່ວນຕອກທີ່ເຫຼືອນັ້ນອອກ. ການຕັດນີ້ກໍຕ້ອງໄດ້ລະວັງເນາະ ຕັດໃຫ້ພຽງກັບຂອບ ຫຼືວ່າຍາວກ້ນຂອບຫັ້ນໜ້ອຍໜຶ່ງກໍໄດ້ ບໍ່ໃຫ້ຕັດລົງຈຳຫຼາຍ. ເວລາເຮົາຂອບຢ້ານມັນຫຼຸດເນາະ ຕັດໃຫ້ມັນເຫັນສ່ວນມັນຢູ່ເທິງພີ້ໜ້ອຍໜຶ່ງ. ເວລາເຮົາຕັດກໍລະວັງບໍ່ໃຫ້ໄປປາດເອົາຕອກທີ່ເຮົາມັດໄວ້ນັ້ນ ຕອກທີ່ເຮົາມັດກົງໄວ້ຫັ້ນ ແມ່ນລະວັງທີ່ສຸດເນາະ ບໍ່ໃຫ້ປາດ ບໍ່ໃຫ້ມີດພ້າເຮົາໄປຖືກ. ເຮົາຕັດແຕ່ເສັ້ນຕອກທີ່ເຮົາສານນັ້ນອອກ. ກໍຈະໄດ້ປະມານນີ້ພີ່ນ້ອງ. ຕັດສ່ວນຕອກອອກແລ້ວຈະໄດ້ປະມານນີ້ ກໍຈະເຫັນເປັນຮູບເຄິ່ງ. ບັດນີ້ເຮົາກໍມາຂອບ. ການຂອບນີ້ກໍແມ່ນຂອບ ຖັກຂອບທຳມະດາເນາະ ທີ່ເຮົາເຄີຍຖັກຂອບທົ່ວໄປ. ຖັກຂອບແບບເຮົາຂອບຂ້ອງ ຄືກັນກັບເຮົາຂອບຂ້ອງເນາະ. ອັນນີ້ເຮົາກໍເອົາໄມ້ນ້ອຍໃສ່ມອບແຄມມັນ ເພື່ອບໍ່ໃຫ້ເຫັນສ່ວນຕອກສານເນາະ. ແລ້ວເຮົາກໍສີ ເຈາະ ແລ້ວເຮົາກໍຖັກຂອບເລີຍ. ບາດນີ້ສອດເຂົ້າໄປເທື່ອທີໜຶ່ງ ເປັນບ່ວງໄວ້ເທື່ອທີໜຶ່ງເນາະ ເຮັດເປັນບ່ວງໄວ້. ບາດນີ້ສອດໄປເທື່ອທີສອງ ບາດນີ້ສອດມາເທື່ອທີສາມ ອອກມາທາງຂ້າງ ສອດເທື່ອທີສີ່ ເໜັບເຂົ້າໄປໄວ້ຄືເກົ່າ. ບາດນີ້ເຮົາມາດຶງເທື່ອທີໜຶ່ງ ດຶງແຕ່ເຮົາສອດເທື່ອທີໜຶ່ງນັ້ນ ແລ້ວກໍມາດຶງເທື່ອທີສອງ ດຶງບ່ວງໂຕທີສອງທີ່ເຮົາສອດໄວ້ຫັ້ນເນາະ ແລ້ວມາດຶງໂຕທີສາມ ໂຕທີສາມ ບ່ວງໂຕທີສາມ ແລ້ວມາດຶງໂຕທີສີ່ ນີ້ໝາຍຄວາມວ່າສຳເລັດເນາະ. ຂອບແບບນີ້ໄປເລື້ອຍໆ. ເຮົາຈະຂອບໄປເບື້ອງຊ້າຍກໍໄດ້ເນາະ ຖະໜັດເບື້ອງໃດ ຂອບໄປເບື້ອງຂວາກໍໄດ້ ເຮັດຄືກັນ. ຂອບໄປເບື້ອງຊ້າຍ ຫຼື ຂອບໄປເບື້ອງຂວາກໍໄດ້ ເຮັດຄືກັນ ແລ້ວແຕ່ຜູ້ຖະໜັດ. ນີ້ສອດເທື່ອທີໜຶ່ງນີ້ ແລ້ວກໍສອດເທື່ອທີສອງ ສອດເທື່ອທີສາມນີ້ສອດມາທາງຂ້າງເນາະ ເທື່ອທີສີ່ນີ້ສອດຂຶ້ນເທິງແບບນີ້. ເຮົາກໍດຶງບ່ວງທີໜຶ່ງ ແລ້ວກໍດຶງບ່ວງທີສອງເນາະ ແລ້ວກໍດຶງບ່ວງທີສາມ ມັນມາດຶງຍັກເຂົ້າບ່ວງທີສີ່ ເຮັດແບບນີ້. ແລ້ວເຮົາກໍສີຮູຕໍ່ໄປ ຕໍ່ໄປແລ້ວເຮົາກໍສອດເທື່ອທີໜຶ່ງ ເປັນບ່ວງໄວ້ແບບນີ້ ສອດເທື່ອທີສອງ ເປັນບ່ວງໄວ້ແບບນີ້ ສອດເທື່ອທີສາມໄປທາງຂ້າງ ສອດທາງຂ້າງ. ອັນນີ້ເຮົາດຶງກ່ອນ ເຮົາບໍ່ທັນໄດ້ສອດເທື່ອທີສີ່ເນາະ ເຮົາດຶງເທື່ອທີສອງ ເທື່ອທີສາມດຶງມາແບບນີ້ ເທື່ອທີສີ່ເຮົາເອົານີ້ສອດໃໝ່ເນາະ ສອດໃໝ່ ແລ້ວດຶງມາແບບນີ້ ນີ້ເຮັດແນວນີ້ກໍໄດ້ຄືກັນ. ເຮົາຂອບແບບນີ້ລະໄປຈົນສຸດພີ່ນ້ອງ ຈົນສຸດທ້າຍນີ້ ຖືວ່າໃກ້ຈະແລ້ວແລ້ວ. ແລ້ວເຮົາກໍສອດໄປຕາມແຄມມັນນີ້ ສອດໄປຕາມແຄມມັນ ອດໄປຕາມແຄມ ແລ້ວເຮົາກໍເຮັດເປັນບ່ວງໄວ້ ສຳລັບຫ້ອຍ. ເວລາເຮົາບໍ່ໄດ້ໃຊ້ງານມັນ ເຮົາກໍຫ້ອຍໄວ້ຕາມຝາ. ເຮົາກໍເຮັດເປັນບ່ວງໄວ້ແບບນີ້. ອັນນີ້ໝາຍຄວາມວ່າສຳເລັດແລ້ວການຂອບ ຂອບເຄິ່ງ ພີ່ນ້ອງ ຂອບເຄິ່ງ ພ້ອມເອົາໄປໃຊ້ງານໄດ້ເລີຍ. ອັນນີ້ສານກະເຄິ່ງທຳມະດາ.